ສະບາຍດີ FC ພົບກັນອີກແລ້ວ ມື້ນີ້ງານດູດປາເດີ. ໂອ້ ມາເບິ່ງສະພາບໜອງ ມື້ນີ້ກໍເປັນໜອງທີ່ໃຫຍ່ສົມຄວນຢູ່ ເປັນໜອງບົວແດງເນາະ. ເອົາ ມາລຸ້ນນຳກັນ ຈະໄດ້ກິນປາບໍ່ ຫຼືວ່າຊິໄດ້ກິນບົວ. ເອົາ ທີມງານເຮົາຄັນໜຶ່ງກໍມາລະ. ມື້ນີ້ວ່າຊິເອົາລົດມາສອງຄັນເດ້ມື້ນີ້ ໜອງມັນໃຫຍ່ເດ້ ໃຊ້ເວລາດູດດົນ ເອົາມາສອງຄັນນະມື້ນີ້ ຈັດ ນີ້ໜອງທາງໜ້ານີ້ເດ້. ມາໂລດ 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 ຄົບຊຸດທີມງານເຮົາມື້ນີ້ ນຳກ່ອນ. ໂອ້ ໜອງທາງໜ້ານີ້ນະ. ເອົາ ສະພາບໜອງຖືວ່າແຫ້ງລົງຫຼາຍແລ້ວເນາະມື້ນີ້ເນາະ. ເອີຍ ທີມງານເຮົາເລີ່ມໃກ້ຊິໄດ້ຈັບປາແລ້ວ ແຕ່ວ່າກ່ອນຊິຈັບປາ ຈັບຫອຍຊະກ່ອນ. ຈັບຫອຍກ່ອນ ຫອຍກໍຫຼາຍ ບໍ່ໄດ້ກິນຫຍັງກໍຊິໄດ້ກິນຫອຍລະມື້ນີ້. ແກງສາຍບົວນີ້ຫວາ ເຄີຍກິນບໍ່ລະ? ເອົາ ໂອ້ຍ ແມ່ ຫອຍໂຕດໂປດເຕດເປດຫຼາຍອີ່ຫຼີ ຫອຍນີ້ນະ ສຸດຍອດເລີຍ ໄຕ່ງົມໆເງມໆ. ເອົາ ໜອງນີ້ເປັນໜອງໜຶ່ງທີ່ທຸກລະກຳລຳບາກອີ່ຫຼີ ສະພາບປາ ໂອ້ຍ ນຶກວ່າຊິໄດ້ປາຄໍ່ໃຫຍ່ ເບິ່ງວິຊາການ ໂອ້ ເຈັບຫົວແຮງ ວິຊາການອຽນກັບບົວລອຍນີ້ ເຮັດຈັ່ງໃດຊິເອົານ້ຳຂຶ້ນພູໄດ້ນີ້. ຄັນຄູກໍສູງຕັ້ງ 7 ແມັດບາດນີ້ ເຈັບຫົວເດ້ ນ້ຳກໍຍັງລິບຫົວຢູ່ບາດນີ້. ດູດແຕ່ 9 ໂມງເຊົ້າ 7 ໂມງແລງຍັງບໍ່ໄດ້ຈັບ. ເອົາ ເອົາ ປາຫຍັງ ປາຫຍັງບອດ ປະບໍ່ໄດ້ເດ້ນີ້ ໂຕທົ່ວຂາພຸ້ນນະ. ໂທຫາໃສ ໂທຫາຊ່າງບໍ? ຊ່າງຫວຽດເອີຍ ຍົກໄມ້ວານເອີຍ. ໂອ້ ໂທຫາວິຊາການຫວຽດນາມມາຊ່ວຍບໍ? ມັນບໍ່ໄດ້ຕິແນວນີ້ ມັນຕ້ອງຊ່ອຍລາງວັນພິເສດເດ້ນີ້ ຊອກແນວພິເສດມາຈີ້ຈີ້ຈາດຈີ້ຈາດລະໄດ້ເດ້ນີ້. ເອົາດັກເອົາປາຢູ່ນີ້ແຫຼະ ວິຊາການເຮົານະ. ໂອ້ຍ ສະອອນໜອງນີ້ ຈູບແລ້ວກໍບໍ່ແລ້ວ. ໂອ້ຍ ແຫ້ງແລ້ວພີ່ນ້ອງເອີຍ ເບິ່ງປາ ປາທາງນັ້ນຂາວສາບລາບ. ມື້ແລງຕ້ອງເມນູກ້ອຍຢ່າງດຽວ ປະກອບໄຟແສງສີ. ທີມງານພອນສີເຮົາ ສີພອນ ພອນສີ ສະຢ່າງດຽວ. ສອງເຮຍເພິ່ນເລາະຄັນຄູ ອາຊີບຫຼັກເພິ່ນນະ. ອຸ້ຍ ເບິ່ງແມ ປາອີໄທ ປາຂາວ ປາຂີ້ລາມ. ໂອ້ຍ ບໍ່ໃຫ້ມັນເຫຼືອລະເວີຍ ບໍ່ກິນເຮັດປາແດກຕົວະ. ຫຼາຍປານນີ້ນະ ຈັດໄປ ຈັດໄປ. ເອີຍ ເອົາໃຫ້ແດ່ໂຕນີ້ນະ ປາດຸກໃຫຍ່ ຫັ້ນ ນວດໂປໂປຫັ້ນ. ໂອ້ຍ ຈັດໃຫ້ດີດູ ນີ້ນະ ຊິໃຫ້ອອກຄລິບນຳນີ້ນະ ໃຫ້ເປັນພະເອກນີ້ນະ. ເອົານີ້ນະ ໂຕນີ້ນະ ເອົາ ຈັບໃຫ້ເບິ່ງແດ່ ຂ້ອຍມັນໃສ່ດີກ້ອຍນີ້ ປວດປັບໆຢູ່ນີ້. ນີ້ໆໆ ປາດຸກໃຫຍ່ນີ້ ປາດຸກໃຫຍ່ນີ້ ນີ້ໆໆ ເອົາໄປ ຈັບຫາງ ຈັບຫາງ ເອົາເບິ່ງແດ່ ຈັບຫາງ ເອົາ ຈັບຫາງ ຈັບຫາງຊະວະ. ເອົາແມ່ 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 ໄປແລ້ວ ໄປແລ້ວ ໃຫຍ່ອີ່ຫຼີໄດ໋. ຮຽບຮ້ອຍ ພາດໄດ້ຫວາ ຮຽບຮ້ອຍ ກຳຫົວບໍ່ເຫັນຫາງ ໃຫຍ່ອີ່ຫຼີ ບໍ່ເຫັນ ຫາງ ໃຫຍ່ອີ່ຫຼີ ບໍ່ເຫັນຫົວ. ໂອ້ຍ ຈຸດໄຮໄລມັນໄດ້ນີ້ເດີ ມີແຕ່ປາສູດ ປາສູດນີ້ເຮັດຫຍັງກິນນີ້ ກ້ອຍຢ່າງດຽວເນາະ. ປາຄໍ່ຮອດບໍ່ມີ. ໂອ້ຍ ປີໜ້າບໍ່ໄດ້ເດີ ຫຼຸບທຶນເດີ 600,000 ນີ້ຫຼຸບທຶນແທ້. ໂອ້ໂຫ ເຮັດແລ້ວບາດນີ້. ພໍ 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 ມາເກັບ ມາເກັບ. ມີແຕ່ປາຂາວ ປາຄໍ່ ປາດຸກ ບໍ່ເຫັນ ຫາຍສາບສູນ. ສະອອນເດ້ເນາະມື້ນີ້ເນາະ. ມາເດີ FC ເດີ ກິນປາທຳມະຊາດມື້ນີ້. ສາວງາມແມ່ລູກອ່ອນເປັນຜູ້ປີ້ງສູ່ກິນ. ໂຕນີ້ລະໃຫຍ່ກວ່າໝູ່ນະ ໂລເຄິ່ງໂຕນີ້ ໂລເຄິ່ງ ໂລເຄິ່ງ. ກິນເຂົ້າປ່າສາມັກຄີຮັກແພງ. ປີ້ງເຂົ້າໄປ ປີ້ງເຂົ້າໄປ. ອັນປີ້ງແລ້ວກໍມີຢູ່ປາດຸກ ນີ້ ປາດຸກອຸຍທັງນັ້ນ ໜ້າອະຮ່ອຍ ອະຮ່ອຍ. ມື້ນີ້ໂຕະແຄມປິງເຮົາກໍມາສະຫຼອງກັນ ເອົາມາຜູ້ລະສອງໜ່ວຍ. ໂອ້ຍ ມາພີ້ແນ່ ເມຍຢາກເຂົ້າແລ້ວ. ໂອ້ ແນ່ນອນແລ້ວ ອັນນີ້ແມ່ຄົວໃຈດີເຮົາມື້ນີ້. ໂອ້ ບໍ່ມີແມ່ຄົວບໍ່ໄດ້ກິນຕຳບັກຫຸ່ງແຊບໄດ໋. ລຸງເສື້ອລາຍທຳທ່າຍປານງູເຫຼື້ອມ. ກິນເພື່ອຄົນບໍ່ໄດ້ມາເດີ. ໂອ້ ເສຍດາຍເນາະ. ທີມງານເມືອງສັງທອງເຮົານີ້ຄາທຸກວຽກ ແຕ່ມັນຈຳເປັນ ຢ່າມັນເອົາໄວ້ໂອກາດໜ້າ ກິນເພື່ອດອກ. ໃສ່ເບຍເຮົາມາສາມລັງຢູ່ນີ້ ຊິໝົດຫວາ. ບໍ່ມາເລີຍ ກິນເບຍບໍ່ແຊບຫວາ. ໂອ້ ແຊບແທ້ ບໍ່ມີບັນຫາ ຈັດໄປ. ແກ້ມໄດ້ ແກ້ມໄດ້ ແກ້ມໄດ້. ມາເບິ່ງເຊຟອຽນ ມືໂຕເກົ່າຫັ້ນແຫຼະນະ ສີແລ່ໆໜ້ອຍໜຶ່ງ ຄັນກອຍ. ໂອ້ຍ ເຊຟອຽນຄືເກົ່າ ຜູ້ເກົ່ານີ້ແຫຼະ ໄປໃສກັບຜູ້ນີ້ແຫຼະເຮັດນະ. ເບິ່ງເດີ ເບິ່ງເດີ ເອົາ ເອົາ ຟິດໃສ່ຫຼາຍໆ ເອົາຄົນໃຫ້ເບິ່ງແດ່. ນີ້ໆໆ ເບິ່ງນີ້ ນີ້ ຄວາມສະອາດ 100% ວ່າສະອາດ ຮັບປະກັນ. ໂອ້ຍ ສຸດຍອດແລ້ວ ໄດ້ກິນກ້ອຍປາ. ຈະໄດ້ເຮຍ ເອົາ ເຢັນໆ ເຮຍເອີຍ. ແຈ່ວປາບຳຊຳເໜືອເຮົານີ້ ເຮັດເບິ່ງດູ. ມາ ມາ ຊີມເບິ່ງດູ ກ້ອຍເປັນຈັ່ງໃດ ແຊບຢູ່ຫວາ? ໂອ້ ມືແລ່ນະເວີຍ ຈັບສາຍບົວນະ. ມາພີ້ນະ ມາພີ້ ມາພີ້ ຊິວ່ານີ້ ເຮັດກັນ ເປັນຈັ່ງໃດ ລົດຊາດ? ບໍ່ສົ້ມປານໃດ ໃຜກໍມາດີປາກເນາະ. ໂອ້ ຢາກໄປທາງເຄັມໆເດີເຮຍເດີ. ປາເຕັ້ນ ເຮັດປາເຕັ້ນເນາະ. ຫ່ວຍອະ. ໂອ້ ກໍສຸດຍອດເທົ່ານັ້ນແຫຼະ ຊີວິດບ້ານໄຮ່ບ້ານນາ. ມາໆໆ ຕັ້ງກ້ອຍລະ. ຄັບ ສຸດຍອດແລ້ວ ຖືວ່າອ່ອນສຸດເດ້. ໃບອ່ອນລະ. ຕັ້ງຫັ້ນອົດຮອດຫຍ້າເນາະ. ເອົາ ອັນນີ້ໜູກັດລະ. ເອົາອັນ ເອົາຈານມາແບ່ງກ້ອຍປາຊິ. ອັນນີ້ ບັກນາວເບິດແລ້ວເຮີ້ຍ. ຍັງ ສົ້ມແລ້ວນະ. ມັນອອກໄປທາງເຄັມແລ້ວ ຊີມແມ. ນ້ຳນຳກະສົ້ມຕະບໍ ນາວຫົກໜ່ວຍພຸ້ນ. ແລ້ວວຽກແລ້ວງານລະ ງົມປາກໍໄດ້ ມາສະຫຼຸບກັນມື້ນີ້ນະ ນັ່ງຈິບເບຍເຢັນໆ ບັນຍາກາດຊິວໆ ກາງທົ່ງໄຮ່ທົ່ງນາ. ໂອ້ຍ ຟັງເພງເບົາໆ ເປັນຄວາມສຸກຂອງໃຫ້ເນາະ. ເອີຍ ໂອ້ຍ ຫົວໜ້າອຽນນີ້ຄືເອົາຈອກໃຫຍ່ແທ້ເດ້. ພຸ້ນນະ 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 ຈັກໜ້ອຍກໍຊິເປີດລຳວົງສາມັກຄີລະ ຢາດໄມກັນລະມື້ນີ້. ມື້ແລງ ເດີ FC ເດີ ມີໂອກາດນີ້ ເກັບພາບບັນຍາກາດງາມໆມາຝາກ. ມື້ແລງນີ້ເປີດລຳວົງ. ແມ່ວ່າຈັ່ງໃດລູກ? ແມ່ວ່າຈັ່ງໃດລູກ? ອອກມາຫວາ? ມື້ນີ້ບໍ່ໄດ້ປາຫຼາຍ ກໍພໍໄດ້ປີ້ງໄດ້ກິນນີ້ແຫຼະມື້ນີ້ນະ ເພາະວ່າມັນກໍຄ່ອນຂ້າງຍາກແນ່ນອນກໍໄດ້. ຍົກແມ່ ຜູ້ຖ້າກໍຖ້າຢູ່ເນາະ. ແມ່ນລະບາດນີ້ ເອົາກ່ອນ FC ເດີ ຂອບໃຈທີ່ວ່າຕິດຕາມເນາະ ຢ່າລືມກົດໄລກົດແຊໃຫ້ເດີ. ບາຍບາຍ. ຂອບໃຈເດີ ສຳລັບທາງ FC ເດີ ຢູ່ດີມີແຮງ ສຸຂະພາບແຂງແຮງກັນແລ້ວກັນ. ຂອບໃຈເດີ ສຳລັບນ້ຳໃຈ ໂຊກໝານລ່ຳລວຍ. ໄປໃຫ້ໝາ ໄປໃຫ້ໝາ ໄປໃຫ້ໝາ. ອ້າວ ຄັກໆ ໃຫ້ເບິ່ງຢູ່ໃນນ້ຳ ປາກ ຄວາມສຸກ ປາກໃຫ້ເດີ ແລ້ວກໍຢາກກຸສົນ.